ການນຳພັກລັດ, ພະສົງສາມະເນນ ແລະ ຊາວພຸດທະສາສະນິກະຊົນທັງຫຼາຍ ໄດ້ຮ່ວມພິທີຖວາຍເຜິ້ງຮ້ອນສະລີລະສັງຂານ ພະອາຈານໃຫຍ່ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນລາວ ຢູ່ທີ່ເດີ່ນພະທາດຫຼວງວຽງຈັນຢ່າງໜາແໜ້ນ. ພິທີຊາປະນະກິດສະລີລະສັງຂານພະອາຈານໃຫຍ່ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນຢ່າງສົມກຽດໃນວັນທີ 17 ພຶດສະພາ 2025 ຢູ່ເດີ່ນພະທາດຫຼວງວຽງຈັນ ໂດຍມີພະເຖລານຸເຖລະ, ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ນຳໂດຍພະອາຈານໃຫຍ່ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ລວມໄປເຖິງພະສົງສາມະເນນຈາກວັດຕ່າງໆ ທັງພາຍໃນ ແລະ ຕ່າງປະເທດ, ຝ່າຍຄາລະວາດນຳໂດຍທ່ານ ທອງລຸນ ສີສຸລິດ ປະທານປະເທດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ບັນດາການນຳ, ອະດີດການນຳພັກລັດ, ຕະຫຼອດຮອດພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ໂອກາດນີ້ ທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ທັງເປັນຫົວໜ້າຄະນະຮັບຜິດຊອບງານຊາປະນະກິດ ໄດ້ຂຶ້ນກ່າວສະດຸດີ ເຊິ່ງມີເນື້ອໃນບາງຕອນວ່າ ພະອາຈານໃຫຍ່ມະຫາບຸນມາ ສິມມາພົມ ໄດ້ລະສັງຂານໃນວັນທີ 17 ເມສາ 2025 ພຸດທະສັກກະລາດ 2567 ເວລາ 00 ໂມງ 22 ນາທີ, ລວມສິລິອາຍຸ 92 ປີ, ວັດສາຍຸການ 72 ພັນສາ. ການລະສັງຂານຂອງພະອາຈານໃຫຍ່ ແມ່ນການສູນເສຍພະມະຫາເຖລະອົງໜຶ່ງຂອງປະເທດຊາດ ແລະ ຂອງອົງການພຸດທະສາສະໜາລາວ, ເປັນການສູນເສຍອັນໃຫຍ່ຫຼວງ ເຊິ່ງໄດ້ນຳເອົາຄວາມໂສກເສົ້າ ແລະ ອາໄລອາວອນອັນສຸດຊຶ້ງໃຫ້ແກ່ອົງການພຸດທະສາສະໜາສຳພັນລາວ, ການຈັດຕັ້ງພັກລັດແນວລາວສ້າງຊາດ ແລະ ພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ. ແຕ່ເຖິງຢ່າງໃດກໍຕາມ, ເຖິງວ່າພະອາຈານໃຫຍ່ໄດ້ລະສັງຂານຈາກພວກເຮົາໄປຢ່າງບໍ່ມີວັນຫວນກັບຄືນມາກໍຕາມ, ແຕ່ຜົນງານ, ຄຸນງາມຄວາມດີ, ຄຳສັ່ງສອນ ແລະ ແບບຢ່າງໃນການປະພຶດປະຕິບັດຂອງພະອາຈານໃຫຍ່ ຍັງຝັງເລິກຢູ່ໃນຫົວໃຈຫຼາຍດວງຂອງພະສົງສາມະເນນ, ພຸດທະສາສະນິກະຊົນລາວບັນດາເຜົ່າຕະຫຼອດໄປ. ຜົນງານ ແລະ ຄຸນງາມຄວາມດີອັນປະເສີດຂອງພະອາຈານໃຫຍ່ ຈະຖືກຈາລຶກໄວ້ໃນປະຫວັດສາດຂອງຊາດ ແລະ ອົງການພຸດທະສາສະໜາຕໍ່ໄປ. ພະອາຈານໃຫຍ່ມະຫາບຸນມາ ສິມມາພົມ ເປັນຜູ້ທີ່ມີນ້ຳໃຈຮັກຊາດແຕ່ອາຍຸຍັງເຍົາໄວ. ເພິ່ນໄດ້ປະກອບສ່ວນສຳຄັນເຂົ້າໃນການປະຕິວັດຕໍ່ສູ້ກູ້ຊາດຕັ້ງແຕ່ອາຍຸພຽງ 12 ປີ. ເພິ່ນໄດ້ເຮັດໜ້າທີ່ເປັນຜູ້ລຳລຽງຂົນສົ່ງສະບຽງອາຫານ ແລະ ຈົດໝາຍໃຫ້ກຳລັງປະຕິວັດ. ພາຍຫຼັງທີ່ເພິ່ນບວດເປັນພະພິກຂຸ ຍ້ອນເຫັນໄດ້ຄວາມໂຫດຮ້າຍປ່າເຖື່ອນ, ການກົດຂີ່ຂົ່ມເຫງຂອງພວກຈັກກະພັດລ່າເມືອງຂຶ້ນ ແລະ ລູກແລ່ງຕີນມືທີ່ມີຕໍ່ປະເທດຊາດ, ຕໍ່ປະຊາຊົນລາວບັນດາເຜົ່າ. ດ້ວຍຄວາມສະດຸ້ງໄວ, ດ້ວຍນ້ຳໃຈຮັກຊາດ, ຮັກຄວາມເປັນທຳ, ເພິ່ນຈຶ່ງເປັນຕົວແທນໃຫ້ແກ່ພະສົງອົງອື່ນໆ ສືບຕໍ່ເຄື່ອນໄຫວແບບປິດລັບ, ໃຫ້ການຊ່ວຍເຫຼືອນັກປະຕິວັດ, ຂົນຂວາຍພະສົງສາມະເນນໃຫ້ເຫັນແຈ້ງຕໍ່ແນວທາງຕໍ່ສູ້ກູ້ຊາດ ກໍຄືແນວທາງສັນຕິພາບເປັນກາງຂອງແນວລາວຮັກຊາດ. ພະອາຈານໃຫຍ່ຍາມໃດກໍຍຶດໝັ້ນຕໍ່ຄຳຂວັນຂອງອົງການພຸດທະສາສະໜາສຳພັນລາວທີ່ວ່າ ປະເທດຊາດກັບພຸດທະສາສະໜາ, ພະສົງສາມະເນນກັບປະຊາຊົນລາວ, ແນວທາງນະໂຍບາຍຂອງພັກກັບຫຼັກທຳຄຳສອນທາງພຸດທະສາສະໜາ ບໍ່ສາມາດທີ່ຈະຕັດແຍກອອກຈາກກັນໄດ້. ທິດທາງກ້າວເດີນ ແລະ ເປົ້າໝາຍປາຍທາງຂອງປະເທດຊາດທີ່ພັກວາງໄວ້ ຄືແນວໃດນັ້ນ, ອົງການພຸດທະສາສະໜາກໍວາງເປົ້າໝາຍ ແລະ ເດີນຕາມເສັ້ນທາງນັ້ນຢ່າງບໍ່ຫວັ່ນໄຫວຄອນແຄນ. ພະອາຈານໃຫຍ່ມີຄະຕິເຕືອນໃຈໃຫ້ແກ່ລູກສິດ ແລະ ສາສະນິກະຊົນມາໂດຍຕະຫຼອດນັ້ນກໍຄື ໃຫ້ປະພຶດ ແລະ ປະຕິບັດຫ້າຮັກຄື ຮັກຕົນເອງ, ຮັກພໍ່ແມ່, ຮັກຄູບາອາຈານ, ຮັກບ້ານເກີດເມືອງນອນ ແລະ ຮັກປະເທດຊາດ. ໃນຕະຫຼອດເຈັດທົດສະວັດກວ່າທີ່ຜ່ານມາ, ນັບແຕ່ບວດເປັນພະພິກຂຸ ທີ່ວັດສີດາຈັນ ບ້ານດອນໄຊ ເມືອງສຸຂຸມາ ຈົນຮອດໄລຍະທີ່ເພິ່ນດຳລົງຕຳແໜ່ງເປັນປະທານສູນກາງອົງການພຸດລາວອົງທີ 6 ເຊິ່ງລວມອາຍຸໄດ້ 92 ປີ ແລະ 72 ພັນສານັ້ນ, ພະອາຈານໃຫຍ່ໄດ້ຮ່ວມກັບຄະນະສົງລາວອົງອື່ນໆ ອຸທິດໝົດຊີວິດຂອງຕົນ ເພື່ອເສີມສ້າງຄຸນນະທຳ ຂອງພຸດທະສາສະໜາ ແລະ ເສີມສ້າງຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ ແລະ ບັນດາສາສະໜາໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຕ່າງປະເທດ. ເພິ່ນເປັນພະມະຫາເຖລະທີ່ມີຄວາມຮູ້, ມີຄວາມສາມາດ, ມີບົດບາດອິດທິພົນ, ເປັນທີ່ເຫຼື້ອມໃສສັດທາຂອງພະສົງສາມະເນນ, ພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ, ເປັນຜູ້ທີ່ມີຄວາມໜັກແໜ້ນ ແລະ ເຄັ່ງຄັດໃນພະທຳວິໄນ, ປະຕິບັດກິດຈະວັດຂອງສົງ, ເປັນພະສົງທີ່ລຽບງ່າຍ, ສັນໂດດ, ບໍ່ຖືຕົວ, ເປັນຜູ້ມີຄວາມເມດຕາ, ມີຄວາມສາມັກຄີ. ຍາມໃດເພິ່ນກໍຕັ້ງໜ້າສຶກສາຮ່ຳຮຽນ ແລະ ປະພຶດໃນຫຼັກທຳຄຳສອນທາງພຸດທະສາສະໜາ, ເປັນພະສົງທີ່ມີບົດຮຽນປະສົບການທີ່ດີເດັ່ນ, ວຽກງານປົກຄອງ ແລະ ວຽກງານສາທາລະນຸປະການສົງ. ໃນໄລຍະດຳລົງຕຳແໜ່ງເປັນປະທານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ໄດ້ຮ່ວມກັບໝູ່ຄະນະ ນຳພາວຽກງານຂອງອົງການສົງລາວ ມີຫຼາຍອັນທີ່ພົ້ນເດັ່ນ ເປັນຕົ້ນ ໄດ້ນຳພາດຳເນີນກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດສະໄໝທີ 8 ພ້ອມທັງນຳພາກຳນົດວິໄສທັດຮອດປີ 2040, ຍຸດທະສາດຮອດປີ 2030, ແຜນວຽກຈຸດສຸມ 5 ປີຂອງອົງການພຸດທະສາສະໜາລາວ, ພ້ອມທັງນຳພາຈັດຕັ້ງປະຕິບັດມະຕິດັ່ງກ່າວ ມີຜົນສຳເລັດຢ່າງຈົບງາມ, ໄດ້ນຳພາປັບປຸງທຳມະນູນການປົກຄອງສົງລາວສະບັບ 2 ໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມໄລຍະໃໝ່, ໄດ້ສືບຕໍ່ນຳພາຮຽບຮຽງພະໄຕປິດົກສະບັບເປັນພາສາລາວ ແລະ ພາສາລາວບາລີ, ທັງໄດ້ຈັດພິມຈຳໜ່າຍ 5,000 ຊຸດ, ຊຸດລະ 45 ຫົວ, ຖືເປັນຄັ້ງປະຫວັດສາດທາງພຸດທະສາສະໜາຂອງລາວເຮົາ. ເພິ່ນໄດ້ສືບຕໍ່ນຳພາອອກຕົນຍາດໂຍມສ້າງກຸຕິປະທານສົງສຳເລັດໂດຍພື້ນຖານ, ໄດ້ນຳພາບູລະນະພະທາດດອນໄຊ ແຂວງຈຳປາສັກ, ໄດ້ນຳພາສ້ອມແປງ ແລະ ສ້າງວັດວາອາຮາມ, ໂຮງຮຽນສົງ, ສ້າງສຸກສາລາ, ສ້າງຂົວ ແລະ ອະນຸເຄາະແກ່ປະຊາຊົນເຂດຫ່າງໄກສອກຫຼີກ. ເພິ່ນໄດ້ອອກເຫື່ອເທແຮງໃນການເທດສະໜາສັ່ງສອນພຸດທະສາສະນິກະຊົນ ໃຫ້ປະພຶດຕົນເປັນຄົນດີຂອງຊາດ, ເສີມສ້າງຄຸນນະທຳ ແລະ ເສີມສ້າງຄວາມສາມັກຄີປອງດອງອັນດີງາມຂອງປະຊາຊົນທັງປວງ. ພິເສດໃນໄລຍະການແຜ່ລະບາດຂອງພະຍາດໂຄວິດ-19 ແລະ ໄລຍະການເກີດໄພພິບັດນ້ຳຖ້ວມ, ພະອາຈານໃຫຍ່ໄດ້ລະດົມສັດທາຍາດໂຍມຈາກພາຍໃນ ແລະ ຕ່າງປະເທດ ເພື່ອອະນຸເຄາະແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດ ໂດຍມີມູນຄ່າຫຼວງຫຼາຍ. ຄຽງຄູ່ກັບການປັບປຸງວຽກງານຂອງອົງການພຸດທະສາສະໜາລາວແລ້ວ, ເພິ່ນຍັງໄດ້ເສີມສ້າງສາຍພົວພັນລະຫວ່າງອົງການພຸດລາວກັບອົງການພຸດໃນພາກພື້ນ ແລະ ສາກົນ ເປັນຕົ້ນ ກັບພຸດຫວຽດນາມ, ກຳປູເຈຍ, ໄທ, ສປ ຈີນ, ມຽນມາ, ຍີ່ປຸ່ນ ແລະ ພິເສດໄດ້ພະຍາຍາມຟື້ນຟູວັດລາວຢູ່ອິນເດຍ ແລະ ອື່ນໆ. ດ້ວຍຜົນງານ ແລະ ຄຸນງາມຄວາມດີຂອງພະອາຈານໃຫຍ່ທີ່ມີຕໍ່ປະເທດຊາດ ແລະ ພຸດທະສາສະໜາ, ພາກລັດ ແລະ ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ຈຶ່ງໄດ້ຍ້ອງຍໍສັນລະເສີນຕໍ່ເພິ່ນດ້ວຍຫຼຽນກຽດຕິຄຸນປະເພດຕ່າງໆ ຄື ໄດ້ຮັບຫຼຽນກຽດຕິຄຸນປະທານປະເທດໜຶ່ງໜ່ວຍ, ຫຼຽນກາລະນຶກວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 30 ປີໜຶ່ງໜ່ວຍ, ຫຼຽນກາລະນຶກວັນສ້າງຕັ້ງແນວລາວສ້າງຊາດຄົບຮອບ 60 ປີ ແລະ 70 ປີ ປະເພດລະໜຶ່ງໜ່ວຍ, ໃບກຽດຕິຄຸນຈາກກະຊວງ, ອົງການ ແລະ ທ້ອງຖິ່ນ 53 ໃບ, ໄດ້ຮັບດຸດສະດີບັນດິດກິດຕິມະສັກໜຶ່ງໃບ ແລະ ຮັບສະມະນະສັກສອງຄັ້ງຈາກລັດຖະບານ ແລະ ມະຫາວິທະຍາໄລຢູ່ຕ່າງປະເທດ.